ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງຄິດຊານະນ້ອງສານເດີ. ຝົນຟ້າຮ້ອງ ທຸກຄົນ ກໍຄືມື້ວານນີ້ທຸກທີ່ຖ່າຍຄລິບໄປແມ່ນບໍ່? ຖ່າຍຄລິບໄປວ່າພາຍຸເຂົ້າລ່ອງຊານເນາະ ກໍຄືຕອນນີ້ມັນກໍຍັງເຂົ້າອີກທຸກຄົນ ຕອນນີ້ມັນຍັງຫາກະວັນທີ 19 ປາດ ເບິ່ງຕອນນີ້ນະ ຝົນຕົກບັກແຮງໆໜຶ່ງ ຄິດກຳລັງຊິອອກໄປຊື້ຂະໜົມມາກິນຢູ່ໃນຫ້ອງ ກຳລັງຊິອອກໄປ ຝົນຕົກລົງມາບັກແຮງໆໜຶ່ງທຸກຄົນ ໄປບໍ່ໄດ້. ນີ້ທຸກຄົນ ຕອນນີ້ຝົນກຳລັງຕົກແຮງໆແຫຼະ ແລ້ວກໍຄືຢູ່ອັນເຮືອນບ້ານເທິງຫັ້ນ ເຂົາເຈົ້າເຮັດດອງຢູ່ຕອນນີ້ນະທຸກຄົນ ຖືກຝົນກະໜ່ຳລົງເບິດເລີຍ ຕາອີ່ຕົນເພິ່ນເນາະ. ເບິ່ງແມ ຕອນນີ້ກໍຄືຝົນຕົກໜັກແຮງເລີຍຢູ່ລ່ອງຊານ ອີ່ຕົນບ້ານເຮືອນທີ່ເຂົາເຈົ້າຖືກອັນພາຍຸເຂົ້າເນາະ ຄືຊິຍັງເຮັດຫຍັງບໍ່ທັນແລ້ວຊ້ຳ ແຕ່ວ່າຝົນກໍຍັງຕົກລົງມາອີກຢູ່. ແລ້ວກໍຄືດຽວກິກພາທຸກຄົນມາເບິ່ງດ້ານນີ້ ດ້ານນີ້ອັນເຫັນແລ້ວ ມາເບິ່ງດ້ານນີ້ ດ້ານນີ້ແຮງບັກແຮງໆທຸກຄົນ. ນີ້ທຸກຄົນເບິ່ງແມ ຝົນບັກແຮງໆໜຶ່ງ ພາຍຸເຂົ້າບັກແຮງໆທຸກຄົນເອີຍ ໄປໃສກໍບໍ່ໄດ້ ແຕ່ວ່າພໍ່ກັບແມ່ຫັ້ນໄປງານ. ເບິ່ງແມ ເບິ່ງບັນຍາກາດແມ ກໍຄືຕົກໜັກແຮງ ເບິ່ງຈາກບ້ານເຮືອນທີ່ຖືກພັດໄປຫັ້ນນະ ເຂົາເຈົ້າຊິຢູ່ຈັ່ງໃດເນາະ ຝົນຕົກແນວນີ້ນະທຸກຄົນ ເບິ່ງແມ ພາຍຸມາບັກແຮງໆເດ້ທຸກຄົນ ແຕ່ວ່າມື້ນີ້ບໍ່ມີຟ້າລົມ ມື້ນີ້ມີແຕ່ຝົນຕົກເນາະ. ເບິ່ງຫຼັງຈາກຝົນຕົກແລ້ວຊິເປັນແນວໃດທຸກຄົນ ຖ້າເບິ່ງເດີ. ກິກຫັ້ນນະ ກຸກກິກກຳລັງຊິອອກໄປຊື້ຂະໜົມ ແຕ່ວ່າເບິ່ງຝົນຕົກບັກແຮງໆໜຶ່ງ ໄປກໍຍັງບໍ່ໄດ້ຊ້ຳທຸກຄົນ ຄືບ້ານງຽບແຮງຕອນນີ້ນະ. ປ້າ ທຸກຄົນເບິ່ງແມ ຝົນຕົກແນວນີ້ນອນຫຼັບດີຂະໜາດເລີຍໄດ໋ນີ້ທຸກຄົນ ຄືແບບວ່າຝົນຕົກແນວນີ້ນະ ໂອ້ຍ ບັກເຢັນໆໜຶ່ງ ແລ້ວກໍຫຼັບບັກຄັກໆໜຶ່ງເນາະທຸກຄົນ. ແລ້ວກຸກກິກເຂົ້າໄປໃນຫ້ອງກ່ອນ ສຽງມັນດັງແຮງທຸກຄົນ. ພາຍຸກະໜ່ຳໜັກມາກ ຄືຢູ່ນອກຫັ້ນນະ ບໍ່ໄດ້ຍິນສຽງຫຍັງເລີຍ ໄດ້ຍິນແຕ່ສຽງຟ້າຮ້ອງກັບສຽງຝົນຕົກ. ແລ້ວເຮົາກໍລີ້ເຂົ້າມາລີ້ໄພຢູ່ໃນຫ້ອງເຮົາ ເພາະວ່ານອກຫ້ອງເຮົາປອດໄພທີ່ສຸດ. ດີແຕ່ໄອ້ບິກເມືອວຽງມື້ວານນີ້ ຖ້າບໍ່ເມືອມື້ວານນີ້ ມື້ນີ້ກໍຄືຊິເມືອບໍ່ໄດ້ເນາະທຸກຄົນ. ເພາະກ້ອງໝອງແຮງ ເພາະວ່າມັນບໍ່ຖືກແສງໄຟ. ດຽວຖ້າຝົນຕົກແລ້ວ ແລ້ວກິກຫັ້ນນະຊິໄປຖ່າຍໃຫ້ທຸກຄົນເບິ່ງເດີວ່າຊິເປັນຈັ່ງໃດເນາະທຸກຄົນ. ບໍ່ຮູ້ວ່າມັນຊິຖືກຟ້າລົມຝົນຕົກບໍ່ ແຕ່ວ່າອີ່ແມ່ຫັ້ນນະບໍ່ໄດ້ໄປກຣີດຢາງເລີຍເນາະທຸກຄົນ ເພາະວ່າຝົນຕົກຕັ້ງແຕ່ມື້ຄືນນີ້ບັກແຮງໆໜຶ່ງທຸກຄົນ. ຮູ້ເມື່ອໄດ້ເລີຍວ່າຝົນຕົກແຮງ ແຮງກວ່າມື້ເຊົ້ານີ້ອີກຫັ້ນນະ. ດຽວກິກຊິລົງໄປຖ່າຍຄລິບໃຫ້ທຸກຄົນເບິ່ງເດີ ຖ້າຝົນຕົກເຊົາ ຫຼືວ່າຕອນໃດກໍບໍ່ຮູ້ ໃຫ້ທຸກຄົນລໍຕິດຕາມຊົມເບິ່ງໄດ້ເລີຍ. ແຕ່ວ່າຕອນນີ້ຫັ້ນຫາກໍເປັນເວລາປະມານ 10 ໂມງໜຶ່ງໄດ໋ທຸກຄົນ ຍັງບໍ່ທັນຄ່ຳ ແຕ່ວ່າບັນຍາກາດມາຫັ້ນນະຄືຄ່ຳເລີຍທຸກຄົນ. ທຸກຄົນ ຕອນນີ້ກໍຄືຝົນເຊົາຕົກແລ້ວ ຝົນເຊົາຕົກແລ້ວ ຟ້າຫຼັງຝົນງາມບໍ່ທຸກຄົນ? ນີ້ ອັນນີ້ກໍຄືບັນຍາກາດຫຼັງຝົນຕົກເນາະທຸກຄົນ ກໍຊິມີນ້ຳຊຶມຢູ່ໜ້ອຍໜຶ່ງ ແຕ່ວ່າມັນເຊົາໄດ້ປະມານ 30 ນາທີແລ້ວ ກຸກກິກຫາກໍໄດ້ລົງມາເນາະ. ກໍຄືເຂົາເຈົ້າກຳລັງເສບເພງເສບດົນຕີຢູ່ທີ່ເຮືອນດອງເນາະທຸກຄົນ. ແລ້ວກິກກໍກຳລັງຊິອອກໄປຊື້ຂະໜອກຂະໜົມມາກິນ ແລ້ວກໍຊິໄປຊອກຊື້ກັບເຂົ້າມາໃຫ້ແມ່ຕູ້ກິນ. ມີເງິນຢູ່ 30 ພັນກີບ ເອົາເງິນຂອງແມ່ເນາະທຸກຄົນ. ຊິອອກໄປຊື້ຂະໜົມ 10 ພັນ ຊື້ຂອງກິນມາໃຫ້ແມ່ຕູ້ກິນອັນໜຶ່ງ ແລ້ວກະຊື້ໝາກເຜັດ ແລ້ວກະນ້ຳຕານມາເຮັດຕຳກິນອີກ. ນີ້ລະທຸກຄົນ ຟ້າຫຼັງຝົນ ເບິ່ງບວກແມ ບ້ານເຮົາກະຊິມີໜອງປາເນາະ. ວ້າຍ ທຸກຄົນ ເພັງມາແລ້ວ. ນີ້ ໄປກັບໝາ ໂຕໝາຢູ່ນຳກຸກກິກ ແມ່ກຸກກິກໄປກິນເບຍພຸ້ນນະ. ດຽວກິກໄປຊື້ເຄື່ອງກ່ອນເດີທຸກຄົນ. ນີ້ ອອກມາທາງນີ້ກະຊິຍັງບໍ່ແມ່ນຖະໜົນໃຫຍ່ເທື່ອເດີທຸກຄົນ ແຕ່ວ່າເປັນຖະໜົນສາຍຫຼັກຂອງໝູ່ບ້ານຊື່ໆເດີ ເພາະວ່າເຂົາເຈົ້າປູເສັ້ນທາງຢາງໃສ່ເນາະ. ສ່ວນທາງບ້ານກິກນີ້ຍັງບໍ່ໄດ້ປູເນາະທຸກຄົນ ແຕ່ວ່າກິກກະຊິບໍ່ໄດ້ຖ່າຍຄລິບແຫຼະ ເພາະວ່າເຮົາໃກ້ຊິເຂົ້າໄປແຖວເຮືອນດອງລະ ດຽວມັນກໍມີສຽງເພງ ດຽວເຮົາຊິຖ່າຍຄລິບບໍ່ໄດ້. ບ້ານກຸກກິກຊິມີວິວຫຼັກກໍຄືຕົ້ນມະພ້າວ ມີຕົ້ນມະພ້າວງາມໆ ເກາະ. ໄປ ກິກຊິໄດ້ຊິໄປຊອກເຄື່ອງມາ ແລ້ວກໍບາງທີກໍຊິກິນສົ້ມໝາກມ່ວງນຳ. ປ້າ ທຸກຄົນ ກິກກິນຕຳຮອບສອງແລ້ວທຸກຄົນ ເບິ່ງແມ ທີແລກຫັ້ນນະກິນຄົກດຽວແລ້ວແບບ ໂອເຄ ຮູ້ສຶກວ່າມັນອະລ່ອຍ. ຄົກນີ້ເດ້ ກໍ ອະລ່ອຍ ອະລ່ອຍ. ເຮົາກິນທັງໝົດສອງຄົກເອີຍທຸກຄົນ. ກຳລັງຊິເປັນຄົກທີສອງ ມາເບິ່ງວ່າຄົກນີ້ຊິເບິດບໍ່ ແຕ່ວ່າຄົກແລ້ວນີ້ແຊບເດ້ເນາະ. ແມ່ນ ຄົກແລ້ວນີ້ແຊບ. ຄົກນີ້ເດ ເຄັມບໍ່? ຈາງ ຈືດ ນົວ ແຊບ ຫວານ. ຈາງລົງໜ້ອຍໜຶ່ງ ບໍ່ເຖິງຂັ້ນວ່າເຄັມ ແຕ່ກະໂອເຄ. ເພາະວ່າເຮົາເອົາເຄື່ອງເກົ່າໃສ່ເນາະ ແມ່ນ ແລ້ວມັນເລີຍຈືດ. ແຕ່ຫົວອ້າຍເບີດີ້ ບາງຄົນບໍ່ມີຊີ້ນ. ເອີ ບໍ່ກິນລະເພິ່ນວ່າ. ມາທຸກຄົນ ມາເບິ່ງເດີ ຄຸກກີ້ກິນວ່າມັນຊິເປັນແນວໃດ ຊິໝົດບໍ່? ມາເບິ່ງບາດສອງ. ທຸກຄົນເບິ່ງໜ້າຕາຄົນນັ້ນໄໝ ຕອນໄປກັບຕອນກັບເພິ່ນຊິບໍ່ຄືກັນເລີຍ. ເອົາແມ່ ຕອນໄປຄືບໍ່ແມ່ນແນວນີ້ນະ. ຮະ? ນ້ຳເຂົາກໍບໍ່ໄວ້. ປຽກເບິດບໍ່ນີ້? ບໍ່ປຽກ ເຂົາກຳລັງຊິມາຮອດອີກແລ້ວ ມາບໍ່? ນານີ້ອີກ ມັນມາທາງຫຼັງ. ເອີ ແຕ່ວ່າເຈົ້າກໍຊິວບໍ່ຂຶ້ນກ່ອນເນາະ. ຊິວເຈົ້າກໍບໍ່ຂຶ້ນກ່ອນເນາະ. ບໍ່. ອີພໍ່ເດ? ມັນບໍ່ມາເດ. ອີພໍ່ກໍຄືເຈົ້າອະ. ເຊັດກ່ອນ. ໂອ້ ເຊັດປຶບ ກ້ອງງາມປັບເລີຍດິ. ແຕ່ວ່າຈຸເຮົານະຊິວຂຶ້ນ ເຮົາຖື ເອີ ນະ. ແຊບບໍ່? ປ້າເດ ຍັງບໍ່ອີ່ມເລີຍນີ້ນະ. ແຕ່ວ່າກະຈຸກຢູ່. ແມ່ນ. ເພາະວ່າເຮົາສອງຄົກພຸ້ນເນາະ ແຕ່ກະແຊບທຸກຄົກເດີ. ແຊບທຸກຄົກ ນ້ອງກິກຕຳເອງ. ເອີ ບໍ່ເຄີຍໄປສ່ອງຫ້ອງໃຜ. ເພາະວ່າຕຳຄົນດຽວ. ເອີ ຖ້າແຂ່ງກໍຄືດອບເລີຍ. ເອີ ກິນລືມເນາະ ແບບຄົກນີ້ເຮົາຕຳ ຄົກອີກກິກຕຳຕົວະ. ເອີ ເນາະ ກໍເຮົາໜ້າຈະເຄັມ. ເອີ ແຕ່ວ່າແຊບເລີຍເນາະ. ໂອ້ ພັດທະນາຫຼາຍເຕີບເວີຍ ຕຳ ແຕ່ງກິນມາແຊບໆ. ແຕ່ວ່າແຕ່ງກິນອັນອື່ນຍັງເຄັມຢູ່ ແຕ່ວ່າຕຳນີ້ຍັງແຊບຢູ່. ເອີ ເຂົາເຫັນຢູ່ໃນຕິກຕັອກ ເຂົາວ່າມີອັນສີດຳໆນີ້ ແລ້ວມັນຊິມີຄຳ ເຮົາກໍລອງຮ່ອນເບິ່ງເບາະ. ຮ່ອນໄປ. ເອີເນາະ ຢາກແບບ ຢາກລອງຮ່ອນຂີ້ຊາຍຢູ່ນ້ຳຊານະ. ເນາະ ເຫັນເຂົາເຈົ້າຮ່ອນ ມີຄວາມຄິດບໍ່? ຮ່ອນ ແລ້ວເຫັນຄຳ. ເລີຍມື້ນີ້ ລອງບໍ່? ລອງຮ່ອນຫວາ? ເຮົາພາກັນເຮັດ ສັ່ງອັນຮ່ອນມາລະ ເຮົາລອງເຮັດເນາະ. ເອົາບໍ່? ເຂົາຄິດວ່າໜ້າຈະເອົາຝາໝໍ້ກໍໄດ້ຕິ ເພາະວ່າຝາໝໍ້ກໍຄືອັນຮ່ອນຢູ່. ໜ້າຈະບໍ່ໄດ້ມັ້ງ. ລອງບໍ່? ເອົາມາແລ້ວກໍຮ່ອນ. ເຫັນເຂົາເຈົ້າເຮັດຄັກໆແຫຼະ ເນາະ ແບບ ເອີ ຢູ່ນ້ຳຊານເຮົາກໍແບບມີຂີ້ຊາຍເຫຼືອງໆ ຄືເຂົາເຈົ້າ ແລ້ວມັນມີອັນນັ້ນ ລອງປະ? ເບິ່ງອັນນີ້ ເອີ ເຫຼືອງໆເນາະ. ເອີ ແລ້ວແບບບາງທີເຮົາເປັນມະຫາເສດຖີພັນລ້ານ ແທ້ກ່ອນເນາະ ເພາະວ່າແຂວງເຮົາມັນມີບໍ່ຄຳນະເນາະ. ນີ້ເອີຍ ຮ້ານນ້ຳຊານເຮົາກໍໄຫຼມາຈາກບໍ່ຄຳເນາະ. ເນາະ. ເອີ ເຮີ້ຍ ເຮົາຕ້ອງລວຍ. ມັນສວຍເດ້ ເບິ່ງຄລິບເຂົາເຈົ້າຮ່ອນຄຳເບິດສວຍໜຶ່ງເລີຍ. ປ້າ ບໍ່ ເຂົາໃສ່ຕ່າງຫູໄໝ ເຈັບໆແຫຼະ. ເອີຍ ປ້າ ກະສາມາດໃສ່ໄດ້ ເລືອດອອກບໍ່ຕັ້ງເທົ່າເດີມມື້ນີ້. ເອີ ແຍ່ບໍ່ເຂົ້າຈັກເທື່ອເລີຍ. ເຄີຍແບບບໍ່ໄດ້ໃສ່ຕ່າງຫູດົນນະ ມັນແຍ່ໃສ່ແລ້ວແບບ ມັນຟືດໆນະເນາະ. ຟືດ ແລ້ວກວ່າຊິເຂົ້າໄດ້ນະ ເລືອດຈົນອອກ. ແມ່ນ ຄືເຂົາສັ່ງອັນລ້າງຫູມາ ແລ້ວອັນຊິເອົາແຍ່ເຂົ້າ ແລ້ວແຍ່ເຂົ້າບໍ່ໄດ້ ກຸມໆໆ ແຍ່ ບັດແຍ່ໄດ້ແລ້ວເລືອດອອກມານະ ມັນໂຄດແສບເລີຍ ແລ້ວແບບນ້ຳຢາລ້າງຫູມັນມີອັນສານນຳ. ເອີ ມັນເປັນໜຶ້ງເຂົ້າ ທີ່ບໍ່ໄດ້ໜຶ້ງເຂົ້າເດ້. ເພາະວ່າບໍ່ ໜ້າຈະໄປອຸ່ນເຂົ້າ ເພາະວ່າເຂົ້າເຢັນຫຼາຍໆ. ພໍ່ເຖົ້າດິນກໍເມືອນຳຫວາ? ເອີ ພໍ່ເຖົ້າບໍ່ໄດ້ເມືອ. ເອົາ ອັນນີ້ມັນຂອງຜູ້ໃດ? ຢ້ານເຫັນເຂົ້າກ້ອງກັບອັນນັ້ນດັງແທ້ນາງລະຄູອັນ ເນາະ ຢູ່ເຮືອນນ້ອງດີເປັນສະເທືອນນະ. ແມ່ເຂົາເຈົ້າອັນເອົາດົນຕີມາຫວາ? ແມ່ບໍ່ກິນຕຳແຊບຫວາ? ໂອ້ ແຕ່ວ່າເຮົາຕຳແຊບ ຄົກທີສອງກ່ອນແມ່ ເສັ້ນອັນນັ້ນຈົນໝົດເອີຍ. ມື້ວານນີ້ກໍຕຳເສັ້ນອັນນີ້ກໍມີນ້ຳ ແຊບອີກ. ເສັ້ນນີ້ຊິ ຖ້າມັນເປັນເຝີໃນຖົງຫັ້ນນະ. ເບິ່ງ ມາເບິ່ງກ້ອງດູດລົງເອງມາ. ເມື່ອກີ້ຢູ່ທາງເທິງ. ມັນມີສະປຣິງເລີຍຄ່ະເນາະ ເມື່ອກີ້ສ່ຳນີ້ເນາະ. ແມ່ນໆ ປະມານນີ້ແຫຼະ ແຄ່ນີ້ກໍໄຫຼລົງມາ. ຖ່າຍຮູບມາດິ. ເພງເຂົ້າເສັ້ນຢູ່ທີ່ໃດ ແບບເພງເຂົ້າເສັ້ນຢູ່ທີ່ໃດທີ່ກໍເຕັ້ນໄດ້. ເອີ ເນາະ ເບິ່ງອັນ ເອີ ດິມໆ ໄດ້ໄປອັນຄົນລາວລະວ່າຕົງຢູ່ເຂົານະ. ເຮີ້ຍ ເຮືອນຫຼັງຄາເຂົາເຈົ້າໄປເບິດເລີຍເນາະ. ບໍ່? ອ້າວ ເພ ຄືໄທ ມື້ວານນີ້ຈະໄປຕາດຫັ້ນ ຕົ້ນໄມ້ຫັ້ນລົ້ມກໍຫຼາຍ. ແມ່ນແລ້ວບໍ່? ເຮືອນປານາກໍຕົ້ນໄມ້ຈົນຫັກທັບຫຼັງຄາບໍ່? ແມ່ນຫວາ? ເຮືອນໝູ່ອີ່ພໍ່ລະແມ່ນຫຼັງຄາໄປເບິດເລີຍ. ເຫັນປ້າສີເພິ່ນເອົາລົງກັບເຮືອນເພິ່ນພຸ້ນເນາະ ຫຼັງຄາແບບລົ້ມໝົດເລີຍອະ. ເຮືອນບັກມ່ອນ ໃຊ່ບໍ່? ເອີ ເຮືອນລົດມັນ ຕຶກລົດມັນ. ຕ່ຳລົງອີກລະດີ ແບບຂາກ້ອງນີ້ຕ້ອງໃຊ້ເພງອັນ ສາລະວັນເປຍລົງ ເປຍລົງ ສາລະວັນເປຍລົງ. ໄດ້ເລີຍແຫຼະ. ມື້ເຊົ້ານີ້ຝົນຕົກແຮງໆເນາະ. ວ່າຊິຊັກເຄື່ອງໂຮງຮຽນ ຖ້າເຫັນຝົນຕົກໄປຊັກກັນ ແຕ່ມື້ອື່ນໂຮງຮຽນ. ແຕ່ວ່າມື້ອື່ນຫຍັງເນາະ ເຊົ້າໆນີ້ມັນເປັນສີຟ້າເນາະ. ດີມເຄີຍຂາດເຄົາລົບທຸງຈັກເທື່ອ? ຂາດເຄົາລົບທຸງຫວາ? ຖ້າແມ່ນ ຖ້າມື້ບໍ່ໄດ້ໄປ ເອີ ຂາດ ແຕ່ຖ້າມື້ໄປໂຮງຮຽນແມ່ນບໍ່ເຄີຍຂາດ. ກໍຄືກັນ. ຢ້ານອາຈານໄລ່ ຢ້ານແບບໂຕນປຶດ ແລ້ວແບບມືເຮົາໂຕນ ແລ້ວອາຈານໄລ່ເຮົາເລີຍ. ເອີ ມັນກໍເລີຍໄດ້ນັ່ງເຮົາເອົາ. ໂອ້ຍ ເຮັດແນວໃດກໍ ເອົາຂຶ້ນໄປສູງໆວ່າໂລດ ແຕ່ວ່າ ເອີ ນີ້ ສູງສະໃຈຂະໜາດ ຈັກໜ້ອຍມັນກໍລົງມາຢູ່. ນີ້ເລີ່ມລົງແລ້ວ ຄ່ອຍໆ ເອີ ຄ່ອຍຕູ້ລົງມາເນາະ. ຕອນນີ້ 5 ໂມງເຄິ່ງ ຍັງບໍ່ມືດເນາະ. ທີ່ເຮົາໄປຮຽນພາສາຈີນ ຮຽນຫຍັງ? ຫຼືວ່າເຮົາເຄີຍຮຽນ ຮຽນຕອນຈັກໂມງ? ບໍ່ຮູ້ 4 5 5 6. ບໍ່ໄປເລີຍ ປ້າ ເພງດັງເລີຍທຸກຄົນ. ເຈົ້າສວຍເດ້. ເມື່ອກີ້ມັນຮຽນຫຍັງເກາະ 12 ໂມງຫາ 1 ໂມງເບາະ? ຕອນວັນສຸກຫາວັນອາທິດຕິອັນນັ້ນ. ຈັນ ຮອດວັນສຸກ. ເພື່ອຈັກໜ້ອຍກິນຄ່ຳແລ້ວ ກໍຊິເລີ່ມຈົດບົດຮຽນ ເພາະວ່າໃກ້ຊິທ້າຍປີແລ້ວເນາະ. ປານອາຈານປະຫວັດບອກວ່າ ດຽວເລີກສົງການປຸບ ມັນຊິໄປກວດປຶ້ມ ເອີ ມັນບໍ່ໄດ້ປັ່ນເລີຍ. ປຶ້ມກໍມາເສຍອີ່ຫຼີ ຂຽນໃໝ່ໝົດ. ສູງໂພດ ຮູ້ສຶກວ່າ ເຂົາຍັງບໍ່ມີປຶ້ມເສຍ ມີແຕ່ປຶ້ມບໍ່ຄົບ. ປຶ້ມເສຍ ມີແຕ່ປຶ້ມວິຊາທີ່ບໍ່ຄົບ ແມ່ນວິຊາການອ່ານໜັງສືຫັ້ນນະ ແລ້ວອະທິບາຍຫຼາຍໆຫັ້ນນະ. ຖ້າເປັນວິຊາສຶກສາ ອະທິບາຍ ເອີ ສຶກສາໂຮງຮຽນແບບມັນກ່ຽວກັບ ໃຫ້ອອກໄປອ່ານ ເອີ ຢູ່ກະດານຫັ້ນຕົວະ ແລ້ວໃຫ້ໄປຂຽນເອງ. ຫັ້ນແຫຼະ ເລີຍບໍ່ມີ. ເອີ ມີແຕ່ແບບວ່າ ພາສາລາວ ພາສາລາວຄົບເດີ. ຫວາ ເອີ ປາໂທ້ ຄົບອີກນະ. ວັນນະກໍຄົບ. ໂອ້ ກວດປຶ້ມນະ ໄດ້ຄະແນນເຕັມຕະຫຼອດເດ້ ແຕ່ວ່າທີ່ບໍ່ເຕັມຍ້ອນວ່າອັນ ໜັງສືຄືໃກ້ແຄ່ນີ້ແຫຼະ ເພາະວ່າມັນຟ້າວເດ້ ອາຈານອ່ານໄວ ແລ້ວກໍບໍ່ຟ້າວກໍບໍ່ຜ່ານຄືເກົ່າ. ວິຊາອາຈານໃຈດີແບບເປັນແບບວ່າ ເຮົາເປັນຄົນມັກອ່ານໜັງສື ສັງເກດໜັງສືຄືງາມຕາຍເລີຍ ແບບບໍ່ຢາກໃຫ້ມັນງາມ ບໍ່ຢາກໃຫ້ມັນງາມ. ແນວເຮົາຄ່ອຍໆຂຽນເດ້ ເພາະວ່າເຮົາຄ້ານນີ້ ແມ່ນບໍ່? ເຮົາກໍກິນນຳຜູ້ ມັນແບບ ເອີ ເປັນຕາເບິ່ງກວ່າໜັງສືທີ່ແບບອາຈານໃຈດີ. ເພາະວ່າເຂົາກໍເປັນແນວນັ້ນແຫຼະ. ອ່ານໄວ. ກັບວິຊາຊີວະໂຄດຄ້ານ. ຢ່າໄປກັງວົນຊີວະ ເບິ່ງແລ້ວກໍຕ້ອງ ເອົາ ບໍ່ຄວນອາຈານ. ບໍ່ເປັນຫຍັງ ເຮົາໄດ້ເອີ່ຍຊື່ເດ້. ອັນນັ້ນນະເນາະ ວິຊາຊີວະນີ້ຕ້ອງຮຽນຫຼາຍກວ່າເນາະ. ຫຼາຍ. ແຕ່ວ່າຮຽນແລ້ວມັນກ່ຽວກັບໝໍເນາະ ຖ້າເປັນຊິເປັນໝໍແລ້ວຕັ້ງໃຈຮຽນຊີວະເນາະ. ແຕ່ວ່າບໍ່ເຄີຍຟັງເລີຍ ແຕ່ເວລາຮຽນວິຊາທີ່ອາຈານເວົ້າຫຼາຍໆ ມັນເຫງົາ ເຫງົານອນເນາະ. ວິຊາທີ່ໃຈເຫງົານອນຢູ່ເປັນເຄມີບໍ? ເຄມີແລ້ວມັນບໍ່ໄດ້ໄປເລີຍ ເອີ ມັນຖືກຕອນແລງ. ດຽວມື້ໜ້າ ເອີ ໄອ້ດີມັກໄປຢູ່ເຮືອນປານາຫວາ? ດຽວມື້ໜ້າຊິໄປຢູ່ນຳເດີ. ປົກກະຕິແມ່ມັນກໍບໍ່ມາເທື່ອ ແລ້ວກໍລູກມັນສອງຄົນ. ມື້ແມ່ມັນມາ ພໍ່ມັນມາ ແມ່ມັນກໍມາຈັ່ງຊີ້. ມື້ພໍ່ມາ. ເພາະມັນຂັບລົດແລ້ວກໍແມ່ມັນກໍຍັງ ເອີ ພໍ່ມັນເຮັດວຽກອັນໃດ? ຂັບລົດນີ້ ໃຫ້ບໍ່ຄຳຫວາ? ໜ້າຈະບໍ່ຄຳ. ລົດສີແດງແມ່ນຫວາ? ສີຂາວ. ປ້າ ເພງ ເອົາກ້ອງມາຟັງກ່ອນ. ຖ້າຖືກເພງທີ່ແບບບໍ່ມີລິຂະສິດຍັງຂາຍເນາະ. ກໍໂອເຄ. ເອີ ໄປສ່ອງໄດ້ຍິນມາ ປ້າໂທ້ ແຕ່ເຮົາຂີ້ກຽດເຮັດ ເປັນພັນ ເປັນພັນ ຫຼັກໝື່ນສ່ອງຄລິບເນາະ. ແຕ່ທີ່ເຮົາເຮັດ ເຮົາເຮັດຄລິບຫັ້ນນະ. ແຕ່ວ່າໄອ້ດິນໄປຣີແອັກຊັນຫວາ? ໃຊ່ ລະວັງເດີ ຖືກຄລິບ ເອີ ຄລິບອີປັອກເຂົາໄປສ່ອງຫັ້ນ ມີຄລິບໜຶ່ງທີ່ມີອັນລິຂະສິດຫັ້ນນະ ຄລິບບອກ ມີຄລິບໜຶ່ງທີ່ມີລິຂະສິດ ແລ້ວເຂົາບອກໃຫ້ມັນລົບ ມັນບໍ່ຍອມລົບເອີຍ. ອ້າວ ຄລິບໃດຫັ້ນນະ? ວ່າຄລິບຍ້ອນ ຄລິບຢູ່ເປັນພັນຫັ້ນນະ? ຄລິບມັນເປີດຊ່ອງແລກບໍ? ເອີ ມັນຕິດລິຂະສິດ ມັນບອກວ່າ ເອີ ບໍ່ຟັງ ແຕ່ມັນກໍບິນເນາະ. ໂຊກດີເດ້ ເຮົາຍັງບໍ່ເຈີທີ່ແບບຕິດລິຂະສິດ ເພາະວ່າກ່ອນຊິເຮັດຄລິບໃດ ເຮົາກໍໄປເບິ່ງດີເດ້. ເບິ່ງວ່າຊ່ອງວ່າຫຍັງໃດ ໂອ້ ກາຍຊິມີຜູ້ຫາ. ແຊບເລີຍ ຄລິບນະ ໂສດ. ເອີ ແມ່ນ ແຊບແຮງທຸກຄົນ. ແບບມັນເຜັດ ແຕ່ມັນບໍ່ໄດ້ເຜັດໂດດເນາະ. ແມ່ນ ຄືແບບກົມກ່ອມ. ແລ້ວຊິໄປເປີດຮ້ານແຂ່ງເອື້ອຍຕິກ. ເປີດຂ້າງໆໂລດ. ເອີ ເປີດຂ້າງໆເລີຍ ຮ້ານເຮົາກໍຊິປັງກັນ. ໂອເຄເລີຍເນາະ. ຖ້າສູ້ຄວາມງາມຂຶ້ນມາແລ້ວກໍເປັນຕະຫຼົກເລີຍ. ແລງແນວໄປແບບທີມຕະຫຼົກ. ແມ່ນ ຕ້ອງແຕ່ງຕົວດີເນາະ. ຕຳບັກສິບ ຕຳບັກຮ້ອຍ. ແບບເຫັນຄົນໄທໂຕທີ່ອ້າຍລາວເປັນຍີ່ປຸ່ນເນາະ ລາວຊິແບບລາວກິນອັນເດີ ຂອງລາວລະ ອັນຖ້າເປັນຂອງໄທລາວຊິວ່າແຊບຫຼາຍ ແລ້ວມັນເປັນຂອງຜູ້ຍິງລະ ຕຳບັກສິບ ເອີ ເປັນຂອງຜູ້ສາວ ເອີ ເປັນຂອງຄົນລາວ ເອີ ຕຳບັກສິບຊີ້ນະ. ເລີດເລີຍແຫຼະ. ແມ່ ດອກມັນກະໃຫຍ່ຢູ່ບໍ່ແມ່? ດອກມັນກະເຮັດໃຫຍ່ຢູ່ບໍ່? ເສຍດາຍຝົນຕົກຕະຫຼອດເນາະ. ຕົກບັກແຮງໆອີກເດ້. ສ່ຳຕອນກູກິກຖ່າຍທຸກຄົນເບິ່ງໃຫ້ ຕອນເຂົາເຈົ້າເລີ່ມບາດສີສູ່ຂວັນຕິ ບໍ່ແມ່ນບໍ່? ກິກກໍໄປຫວາ? ນັ້ນ ເຮົາໄປແຕ່ຊ່ວຍວຽກຕອນເຊົ້າ ແລ້ວກໍບໍ່ໄດ້ໄປ. ປາບັກສິບ. ຈັກໜ້ອຍແລງໆ ເອົາຊິໄປລ້າງຖ້ວຍ. ມື້ອື່ນພຸ້ນຕິ ເບິ່ງຫັ້ນ ເນາະ ຕ້ອງມີມື້ອື່ນ ໄປຫາເບິ່ງ. ສາວພອນໄດ້ຜົວແລ້ວ. ສາວພອນໄດ້ຜົວແລ້ວ. ຕອນນ້ອຍໆ ມັກເວົ້າຫຼິ້ນນຳເພິ່ນ ເຮີ້ຍ ສາວພອນຊິແຕ່ງງານບໍ? ແຕ່ແລ້ວມື້ນີ້ກໍມາຮອດ. ເອີ ພຸ້ນລາວກໍໂສດດົນແດ່ເນາະ. ດົນ ຕັ້ງແຕ່ຍ້າຍມາພຸ້ນບໍ? ຮູ້ສຶກວ່າຕັ້ງແຕ່ເຈົ້າຜົວມາ ສາວພອນກໍໂສດລະ. ກໍຍ້າຍມາ ສາວພອນກໍໂສດລະ. ແລ້ວດີມຍ້າຍມາຕອນດີມຮຽນ ປໍໃດ? ປໍ 1 ຂຶ້ນ ປໍ 2 ຕິບໍ? ນີ້ເຈົ້າກໍມາອັນນັ້ນຢູ່ເດ້ເນາະ. ດົນຢູ່ເດ້ເນາະ. ດົນ ດົນເຕີບ. ແຕ່ ປໍ 1 ຕອນນີ້ ມໍ 7 ໂອ້ ຫຼາຍປີເນາະ. ຫຼາຍປີ. ລະເຮືອນຢູ່ອຸດົມໄຊກໍຍັງຢູ່? ມັນບໍ່ໄດ້ເປັນດິນແບບ ບໍ່ໄດ້ເປັນດິນຂອງແມ່ ເປັນດິນໂຮງຮຽນ. ແລ້ວຕັ້ງເຮືອນຢູ່ຫັ້ນ ເພາະວ່າຢູ່ຫັ້ນເພິ່ນຊິມີຫໍພັກບໍ ບໍ່ຊັ້ນກໍມີດິນເປົ່າໃຫ້ເຮົາໄປສ້າງເຮືອນຢູ່ຫັ້ນນະ. ອີມຢາກກັບໄປເບິ່ງເນາະ. ມັນໜ້າຈະໄມ່ມີອະໄລແລ້ວ ເພາະວ່າເຮືອນກໍມ້າງ ດຽວກໍຊິຂຶ້ນມາ. ມີແຕ່ຕົ້ນອັນຫຍັງເກາະ ເອີ ໝູ່ແມ່ ນີ້ຕົ້ນກ້ວຍເຈົ້າຍັງຢູ່ຢູ່ ຕົ້ນກ້ວຍແມ່ຍັງຢູ່ຕັ້ງແຕ່ຈັກປີ. ແຕ່ວ່າຕົ້ນກ້ວຍນີ້ມັນຊິບໍ່ຕາຍບໍ? ເອີ ຕອນນັ້ນຢູ່ພຸ້ນແມ່ມັກຖືກເລກເນາະ ເພິ່ນວ່າ ປ້າ ແມ່ເວີຍນີ້ມີຫຍັງບໍ່ວະ ຫຼັງຕົ້ນກ້ວຍ. ໄປຂູດຕົ້ນກ້ວຍ ອອກນ້ຳຢາງ. ໄປທຸກຄົນ ດຽວຄລິບນີ້ກິກໄວ້ກ່ອນເດີທຸກຄົນ. ຝາກທຸກຄົນໄປກົດຕິດຕາມນ້ອງດີມແດ່ເດີ. ເອີ ມື້ນີ້ວັນທີ 19 ດຽວເບິ່ງມື້ອື່ນວ່າພາຍຸຍັງຊິເຂົ້າລ້ອງຊານຢູ່ບໍ່ທຸກຄົນ. ເອີ ເບິ່ງເຮືອນທີ່ຖືກພາຍຸເຂົ້າເນາະ ເຂົາເຈົ້າຊິເປັນຈັ່ງໃດເນາະ. ຕອນນີ້ຍັງບໍ່ໄດ້ແປງຫັ້ນນະ. ໄປທຸກຄົນ ດຽວຄລິບນີ້ກິກໄວ້ກ່ອນ ເຈີກັນໃນຄລິບວິດີໂອໜ້າເດີທຸກຄົນເດີ. ບາຍບາຍ. ບາຍ.